ສະບາຍດີ ສະບາຍດີ, ພົບກັບບັນຍາກາດງາມໆ ຢູ່ສວນຫ້ວຍຕົມຊົມວິວຂອງອ້າຍບ່າວເພັດ. ມື້ນີ້ນຳພາພີ່ນ້ອງມາເບິ່ງສະພາບດິນຟ້າອາກາດ ໃນຄັ້ງວັນທີ 21 ເດືອນ 7 2024. ສະຖານທີ່ຈຸດພິກັດກໍຄື ສວນຫ້ວຍຕົມຊົມວິວ, ຄາດໝາຍສູ້ຊົນທາງໜ້າ 54 ອາດຈະເປັນບ່ອນກິນກາເຟ, ຈຸດກາງເຕັນເນາະພີ່ນ້ອງ. ປັດຈຸບັນກະກຳລັງບຸກເບີກ, ກຳລັງບຸກເບີກຈຸດທຳເລ ກະສຶກສາຄວາມເປັນໄປໄດ້, ທິດທາງແສງລົມ ແລ້ວກະຝົນເນາະ. ຖືວ່າເປັນບ່ອນທີ່ສູງພໍສົມຄວນ ແລ້ວກະວິວກໍພໍໄດ້ເນາະພີ່ນ້ອງເນາະ, ພໍໄດ້ຢູ່ພີ່ນ້ອງເອີຍ ວິວ. ເປັນຈັ່ງໃດ ເໝາະສົມຫຼືບໍ່ ກະລອງຄອມເມັນມາໃຫ້ອ້າຍບ່າວເພັດ ວ່າຈະເປັນໄປໄດ້ຫຼືບໍ່. ແຕ່ວ່າແນມໄປເຫັນສາຍພູພະນັງ, ສາຍພູພະນັງອ້ອມຮອບເນາະພີ່ນ້ອງເນາະ, ອ້ອມໄປທາງເບື້ອງນັ້ນລະແມ່ນຟາກທາງນ້ຳຊ່ວງ ເມືອງໂພນໂຮງ, ບາງບ່ອນກະຕິດກັບເມືອງນາຊາຍທອງ. ທາງຫຼັງສາຍພູພະນັງ ວິວນີ້ກະສົມຄວນເນາະ, ຜ່ານມາກະຖືວ່າບັນຍາກາດຍາມເຊົ້າຍາມແລງກະແລ້ວແຕ່ ຖືວ່າຄ່ອນຂ້າງງາມພີ່ນ້ອງ, ເບິ່ງໄປຈະເຫັນໜ່ວຍພູສະຫຼັບຊັບຊ້ອນ. ມື້ນີ້ອາກາດປອດໂປ່ງແຈ່ມໃສ ກະເລີຍອັບເດດໃຫ້ພີ່ໃຫ້ນ້ອງເຮົາເບິ່ງ ວ່າຈະເໝາະສົມຫຼືບໍ່ ທາງໜ້າ 54 ເປັນບ່ອນກິນກາເຟເນາະ. ໃຫ້ຄອມເມັນ ແລ້ວກະແນະນຳອ້າຍບ່າວເພັດ. ສະຖານທີ່ຕັ້ງຢູ່ບ້ານຫ້ວຍຕົມ ເມືອງສັງທອງ ນະຄອນຫຼວງວຽງຈັນ. ອັນນັ້ນແມ່ນຝັ່ງຂອງບ້ານມ່ວງ ອຳເພີສັງຄົມ ຈັງຫວັດໜອງຄາຍເນາະ. ເຫັນແມ່ນ້ຳຂອງພໍເປັນຮິບຮີຮິບຮີ ເຫັນໄກພີ່ນ້ອງເນາະ. ອັນນັ້ນກະແມ່ນໜ່ວຍພູຂອງປະເທດໄທ. ບັນຍາກາດຖືວ່າມີລົມ ແລ້ວກະເຢັນດີພີ່ນ້ອງ. ຈຸດທຳເລຂອງອ້າຍບ່າວເພັດ ຄາດວ່າປີໜ້າ 54 ອາດຈະມີທຶນມີຮອນ ກໍຈະໄດ້ສ້າງທີ່ຢູ່ອາໄສແບບຖາວອນເນາະ. ແຕ່ວ່າປັດຈຸບັນກໍຖືວ່າກຳລັງຍັງຊອກທຶນຊອກຮອນຢູ່, ພັດທະນາໄປເທື່ອລະເລັກເທື່ອລະນ້ອຍ ເພາະວ່າຕົ້ນທຶນຊີວິດຂອງຄົນເຮົາມັນບໍ່ຄືກັນເນາະ. ແຕ່ສິ່ງຄືກັນນັ້ນກໍຄືເຫື່ອແຮງເວລາຂອງຄົນເຮົາ ມື້ໜຶ່ງມີຢູ່ 24 ຊົ່ວໂມງ. ສຳຄັນສຸດວ່າເຮົາຈະເຮັດຫຍັງສ້າງຫຍັງ ແລະ ພໍໃຈກັບສິ່ງທີ່ເຮົາເຮັດນັ້ນຫຼືບໍ່. ອັນນີ້ແມ່ນກົດເກນຂອງມວນມະນຸດທັງຊາດເຮົາ. ອັນນີ້ແມ່ນອ້າຍບ່າວເພັດໄດ້ປູກມັນຕົ້ນ ພີ່ນ້ອງເອີຍ, ປູກມັນຕົ້ນໄວ້. ຄາດວ່າທາງໜ້າ 54 ອາດຈະປູກກ້ວຍ ຫຼືວ່າປະເພດທີ່ພືດລົ້ມລຸກ ບໍ່ໃຫ້ມັນບັງວິວເນາະ,ບໍ່ໃຫ້ບັງວິວ, ຕ້ອງການລົມ ພັດມາທ່ຽງ ແລ້ວກະຕ້ອງການເຫັນວິວ. ວິວນີ້ຖືວ່າຄືກັບບັນດາທ່ານຜູ້ຊົມໄດ້ຮັບເຫັນນຳກັນເນາະ, ວິວນີ້ຖືວ່າຫຼັກ 100 ອົງສາກໍວ່າແມ່ນລະພີ່ນ້ອງເອີຍເນາະ. ສວຍງາມ, ບາງມື້ບາງເຊົ້າກະເຮົາຈະໄດ້ເຫັນນ້ຳໝອກກ່ຽວກອດກອດກຸ້ມໄປທົ່ວທຸກຮ່ອມພູ. ອາກາດກໍເຍືອກເຢັນ ເຍືອກເຢັນ, ບາງຄັ້ງບາງຄາວອາດຈະມີໝອກປົກກຸ້ມ ບໍ່ສາມາດເບິ່ງເຫັນແນມໄກກໍມີເນາະ. ອັນນີ້ແມ່ນພາບບັນຍາກາດທຳເລຂອງສວນອ້າຍບ່າວເພັດ, ສະຖານທີ່ບ້ານຫ້ວຍຕົມ ນະຄອນຫຼວງວຽງຈັນ ພີ່ນ້ອງເອີຍ. ປັດຈຸບັນກໍຖືວ່າຕາເວັນໃກ້ຈະລັບຂອບຟ້າແລ້ວ, ທ່າມກາງບັນຍາກາດເນາະ ແສງຕາເວັນບັງຕົ້ນໄມ້ໃບຫຍ້າ. ອັນນີ້ແມ່ນສະຖານທີ່ຂອງອ້າຍບ່າວເພັດ ຈະປັບຕັ້ງຖຽງຢູ່ເທິງໂນນພູ, ເຊິ່ງບໍລິເວນດັ່ງກ່າວ ອ້າຍບ່າວເພັດກໍໄດ້ປູກກ້ວຍ, ອາໄສກ້ວຍໄວ້ກ່ອນເນາະ, ເປັນປີແລກແຫກໝານ ແລ້ວກໍຈະຮັກສາປ່າໄວ້ຄວາມຊຸ່ມເຢັນໃນເວລາລະດູແລ້ງມາ. ອັນນີ້ແມ່ນຖຽງເນາະ, ຖຽງກະທ່ອມຂອງອ້າຍບ່າວເພັດ ພໍໄດ້ຊົນໄປກ່ອນ. ບໍລິເວນຈະປູກຕົ້ນກ້ວຍສັບໄປ, ແຕ່ວ່າອ້າຍບ່າວເພັດກໍໄດ້ຕັດທາງຂຶ້ນມາ, ແຕ່ວ່າບໍ່ໄດ້ລະອຽດ 100% ພີ່ນ້ອງ, ພໍຂຶ້ນມາໄດ້. ຖືວ່າຍາມແລ້ງກໍເອົາລົດໃຫຍ່ຂຶ້ນມາໄດ້ ແລະ ຍາມຝົນກໍສາມາດເອົາລົດຈັກຂຶ້ນມາຈອດໄວ້ໃກ້ຖຽງເນາະ. ສຳລັບຄີມຕະຄອງລຽບຮົ້ວກໍໄດ້ປູກກ້ວຍແຕ່ລະຈຸດໃສ່ພີ່ນ້ອງເນາະ. ອັນນີ້ເປັນມັນຕົ້ນ, ມັນຕົ້ນກິນຫົວ ແລະ ກິນໃບ ລຽບໄປພີ່ນ້ອງ, ທ່າມກາງທຳມະຊາດ, ສາຍລົມພັດມາເປັນບາງໂອກາດ ເປັນບາງຄັ້ງຄາວເນາະ. ບັນດາທ່ານຕາໜ້າຮາຊີຢາກມາເບິ່ງມາຊົມ ມາຢ້ຽມມາຢາມ, ຫຼັງຈາກອ້າຍບ່າວເພັດສ້າງສຳເລັດກະມານອນເນາະ, ຈະເປັນບ່ອນພັກຜ່ອນຈິດໃຈ ສຳລັບຜູ້ທີ່ມັກຮັກບັນຍາກາດແບບນີ້. ແລ້ວກະໜ້າເດີ່ນເຮົາຈະ ບາງທ່ານບໍ່ມັກນອນຕູບກະກາງເຕັນ, ກະສາມາດກາງເຕັນໄດ້ເນາະ, ເປັນບ່ອນກາງເຕັນ. ແລ້ວກະຊິເຮັດເຮືອນກະທ່ອມນ້ອຍໆຢູ່ເທິງ, ພໍໄດ້ກິນກາເຟໃນຍາມເຊົ້າໆ, ເບິ່ງຟັງສຽງບັນຍາກາດນົກໜູປູຈີຂອງພວກເຮົາ. ຖືວ່າບັນຍາກາດຍາມແລງຂອງແຕ່ລະມື້ ກໍຖືວ່າສະຫງົບດີພີ່ນ້ອງ, ສະຫງົບດີ, ເໝາະສົມສຳລັບແກ່ຜູ້ທີ່ມັກຮັກທຳມະຊາດ, ມັກຮັກທຳມະຊາດ. ທຳມະຊາດເປັນສິ່ງທີ່ສວຍງາມ, ທຳມະຊາດເປັນບ່ອນທີ່ບຳບັດຈິດໃຈ, ທຳມະຊາດເປັນສິ່ງທີ່ແນ່ນອນ ແລ້ວກະບໍ່ຕົວະ ບໍ່ຫຼອກ ບໍ່ລວງ. ຖ້າຜູ້ໃດໄດ້ຢູ່ໃກ້ຊິດແລ້ວ ກະມີແຕ່ຈິດໃຈສົດຊື່ນແຈ່ມໃສເນາະ ບັນດາທ່ານ. ສຳລັບອ້າຍບ່າວເພັດ ເປັນລັກສະນະຄືເຊັ່ນນີ້. ມັນຕົ້ນກະງາມໆ ພີ່ນ້ອງເອີຍ, ງາມ. ໃນບໍລິເວນມັນຕົ້ນກະຊິມີຫົວສີໄຄ ແລ້ວກະເຜືອກພີ່ນ້ອງ, ກ້ວຍ, ມັນຕົ້ນ, ມັນດ່າງ ອ້າຍບ່າວເພັດໄດ້ປູກໃສ່ໄປ, ແລ້ວກະຜັກອີຫຸ່ມລຽບໄປຕາມຮົ້ວ. ອາໄສວ່າເປັນພືດທີ່ປູກງ່າຍ, ບາງຊະນິດກະຖ້າປູກຕິດ ປູກຄັ້ງດຽວເກັບກິນຕະຫຼອດຊີວິດເນາະພີ່ນ້ອງເນາະ. ອາໄສວ່າປູກເທື່ອດຽວຄັ້ງດຽວ ເຮົາສາມາດນຳໃຊ້ເອົາມາເກັບຢູ່ເກັບກິນໄດ້ເປັນຫຼາຍປີ ຮອດເຊັ່ນລູກ ແລ້ວກະເຊັ່ນຫຼານເຮົາກະມີ ອາດຈະເປັນໄປໄດ້ເນາະ. ເອົາ ບັນດາທ່ານຜູ້ທີ່ມີພື້ນທີ່ທຳເລ ຫຼືວ່າມີດິນມີດອນເນາະ ກະພະຍາຍາມສ້າງບ່ອນບຳບັດຈິດໃຈ ເປັນຮົ້ວເປັນສວນ ໃຫ້ເຮົາຍາມເວລາເຮົາວ່າງ ແລ້ວກະເວລາທີ່ເຮົາມີບັນຫາ ເວລາທີ່ຈິດໃຈບໍ່ສະຫງົບ ເຮົາກະສາມາດມາລີ້ຊ່ອນ ຫຼືວ່າມາອາໄສທຳມະຊາດຂອບເຂດຂອງເຮົາ ບຳບັດແນວຄິດຈິດໃຈເຮົາ ແລ້ວກະສາມາດເປັນບ່ອນກິນເຂົ້າກິນນ້ຳໃຫ້ລູກໃຫ້ເຕົ້າໃນອະນາຄົດຂ້າງໜ້າ. ອັນນີ້ເປັນສິ່ງທີ່ແນ່ນອນ ແລ້ວກະຊັດເຈນເນາະ ບັນດາທ່ານ. ຜູ້ໃດມີເງື່ອນໄຂກະພະຍາຍາມສ້າງກັນໄວ້ຫຼາຍໆເນາະ ແລ້ວກະອັບເດດໃຫ້ກັນເບິ່ງ. ສຳລັບອ້າຍບ່າວເພັດກະມີພຽງສ່ຳນີ້ ກະພະຍາຍາມສ້າງໄປ ຈະມີການເຄື່ອນໄຫວ ຫຼືວ່າພັດທະນາແນວໃດນັ້ນ ຈະອັບເດດໃຫ້ພີ່ນ້ອງເຮົາຕິດຕາມຮັບເບິ່ງຮັບຊົມ ແລ້ວກະແຊໃຫ້ຄວາມຄິດຄວາມເຫັນ ແນະນຳອ້າຍບ່າວເພັດວ່າຈະເຮັດໄປໃນທິດທາງໃດນັ້ນເນາະ. ອັນນີ້ກະເປັນມືໃໝ່ພີ່ນ້ອງ ມືໃໝ່ ບໍ່ເຄີຍໄດ້ເຮັດໃນໄລຍະຜ່ານມາເທື່ອ. ສະນັ້ນແລ້ວກະມື້ນີ້ເອົາສ່ຳນີ້ສາກ່ອນເນາະ. ເຟສນີ້ ອວຍໄຊໃຫ້ພອນພວກທ່ານຈົ່ງມີສຸຂະພາບເຂັ້ມແຂງ. ຍາມມື້ແລງກິນເບຍໃຫ້ໄດ້ຄືເກົ່າເດີພີ່ນ້ອງເດີ. ສຳລັບມື້ນີ້ ສະບາຍດີ.